ມື້ນີ້ເຈ້ຈະພາໄປກິນຂອງແຊບອີກແລ້ວ ເປັນອາຫານຍີ່ປຸ່ນ ແລະເພິ່ນຈະຂາຍເປັນອາລາຄາດເດີ້. ຮ້ານນີ້ກຳລັງມາແຮງ ມີລູກຄ້າມາຕໍ່ຄິວໂຄດຍາວເລີຍ. ປີກາຍນີ້ເຈ້ມາຕໍ່ຄິວ 300 ກວ່າຄິວ ຖ້າບໍ່ໄຫວເລີຍ ບໍ່ໄດ້ກິນຊ້ຳ. ມາປີນີ້ໄດ້ຄິວທີ 190 ກວ່າ ໃຈສູ້ເພາະຢາກກິນ. ເຈ້ຂໍແນະນຳເລີຍຮ້ານຄັດສຶມິໂດຣິໄທແລນ. ຮ້ານເພິ່ນຈະຢູ່ເຊັນທຣັນເວີລຊັ້ນ 3 ໂຊນອາຫານຍີ່ປຸ່ນ. ມີທັງໂຊນທີ່ເປັນເຄົາເຕີບາ ແລະກະເປັນໂຕະໃຫ້ເລືອກນັ່ງ. ຖ້າເປັນເຄົາເຕີອາຫານຈະໄຫຼມາຕາມສາຍພານ ແຕ່ຖ້າເປັນໂຕະແມ່ນເຮົາອໍເດີໄດ້ຜ່ານແທັບເລັດເລີຍ. ເພິ່ນຈະມີຜົງມັດສະ ນ້ຳຮ້ອນ ແລະກະຂີງດອງໃຫ້ເຮົາກິນຟຣີ. ພວກເຈ້ມາຫຼາຍຄົນກໍເລີຍໄດ້ນັ່ງເປັນໂຕະ ແລະກົດສັ່ງຜ່ານແທັບເລັດເອົາ. ເມື່ອອໍເດີແລ້ວອາຫານກໍຈະໄຫຼມາສົ່ງແບບນີ້ ສະບາຍເລີຍທຸກຄົນ. ຖ້າບໍ່ດົນອາຫານທີ່ເຈ້ສັ່ງກໍມາສົ່ງ ແປັບດຽວເຕັມໂຕະເລີຍຈ້າ. ດຽວຈະໃຫ້ເບິ່ງພາບເອົາເດີ້ ເພາະບາງເມນູເຈ້ກໍບໍ່ຈື່ຊື່. ສຳລັບລາຄາອາຫານແມ່ນເພິ່ນຈະໄລ່ຕາມສີຂອງຈານເດີ້. ລາຄາເລີ່ມຕົ້ນເປັນຈານແດງ 40 ບາດຂຶ້ນໄປ. ໃນສ່ວນຂອງລົດຊາດ ແລະຄຸນນະພາບຂອງອາຫານ ຖືວ່າດີໃຊ້ໄດ້ເລີຍ. ແຊບ ຄຸ້ມຄ່າ ສົມກັບການລໍຄອຍ. ບໍ່ແປກໃຈເລີຍທີ່ມີລູກຄ້າມາຕໍ່ຄິວຍາວຫຼາຍຂະໜາດນີ້. ຖືວ່າເປັນປະສົບການກິນທີ່ແປກໃໝ່ ທັງແຊບ ແລະກະມ່ວນ ເພາະກິນໄປແລະກະລຸ້ນໄປວ່າເມນູໃດມັນຈະມາເສີບກ່ອນ. ນອກຈາກນັ້ນກະຍັງມີຂອງຫວານໃຫ້ສັ່ງພ້ອມ ເປັນນ້ອງພຸດດິ້ງແມວເດ້ງດຸກດິກສຸດໜ້າຮັກ. ຕອນແລກກະບໍ່ກ້າກິນເດ້ ສຸດທ້າຍກະໝົດຄືເກົ່າ. ແລະນີ້ກະຄືຜົນງານຂອງນັກເລງຕອນໄດ້ເຮັດໄວ້ ກອງຈູນພູນເລີຍຈ້າ. ກິນແຊບກິນເພີນຄັກ. ສະຫຼຸບຄ່າເສຍຫາຍກິນຢູ່ນຳກັນສີ່ຄົນຕົກຢູ່ 2,300 ບາດ ທີ່ຍັງບໍ່ໄດ້ບວກແວັດນະຈ້າ. ມີໂອກາດໄປຈັດເດີ້ທີ່ຮ້ານຄັດສຶມິໂດຣິ.